າມດັນເນາະ. ການວັດແທກຄວາມດັນກໍມີຈຸດປະສົງກໍຄື ເພື່ອຢາກຮູ້ວ່າຄວາມດັນຂອງຄົນເຮົານັ້ນຕ່ຳຫຼືສູງແນວໃດ. ແລະນີ້ກໍຄືອຸປະກອນວັດແທກຄວາມດັນ, ນີ້ກໍຄືການອັນວັດແທກ ແລະນີ້ກໍຄືສາຍຫູຟັງທີ່ເອົາໄວ້ຟັງນັ້ນເອງ. ຂັ້ນຕອນທຳອິດກໍຄື ບໍ່ໃຫ້ຄົນເຈັບຢູ່ທ່າສະບາຍ, ເຂົາເຈົ້າຈະນັ່ງຫຼືນອນກໍໄດ້. ຖ້າຫາກແມ່ນການແທກຕົວຈິງແລ້ວ ເຮົາຕ້ອງໃຫ້ຄົນເຈັບແກ້ເສື້ອອອກ. ອັນນີ້ເປັນພຽງການສົມມຸດເນາະ. ແທກກໍຄືໃຫ້ມືອອກຈັ່ງຊີ້, ຮັດໃຫ້ແໜ້ນ. ແທກນັ້ນໃຫ້ຮັດລະຫວ່າງກົກແຂນກັບຂໍ້ສອກຂວານີ້ ຢູ່ລະຫວ່າງກາງມັນນີ້ເນາະ, ຮັດໃຫ້ແໜ້ນ. ແລ້ວກະນີ້ແມ່ນເຂັມ, ເຮົາກະຈະມາໃສ່ນີ້ເພື່ອເບິ່ງງ່າຍ ໃຫ້ສະດວກແກ່ເຮົາ. ແລ້ວກະກ່ອນອື່ນເຮົາຊິບີບລົມຮັດເຂົ້ານັ້ນ ເຮົາຕ້ອງຫັນບ່ອນນີ້, ຫັນອັດລົມມັນສາກ່ອນ, ຫັນໃຫ້ສຸດ. ແລ້ວກະອັນນີ້ກະແມ່ນເນາະ, ຈະມາຢູ່ທາງນີ້ ສະບາຍ. ບ່ອນນີ້ກະຄືຈ້ຳໃສ່ລະຫວ່າງຂໍ້ແຂນທັບນີ້, ນີ້ກະໃສ່ຫູຂ້າງ. ສົມມຸດວ່າໃສ່ຫູເດີ ນີ້ເດີ. ແລ້ວກໍຈະບີບຂຶ້ນ ບີບ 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 ຈົນໃຫ້ຄວາມດັນມັນຂຶ້ນຮອດ 200 ແລ້ວກໍຄ່ອຍປ່ອຍ ປ່ອຍ ປ່ອຍລົງມາ. ແລ້ວມັນຈະມີສຽງຊີບຈອນເຕັ້ນຕຶກເທື່ອທີໜຶ່ງ ແລ້ວເຮົາກໍເບິ່ງໄວ້ ແລ້ວມັນຈະດັງຕຶກ ດັງເທື່ອສອງ ເທື່ອສາມ ຂຶ້ນມາເລື້ອຍໆ ຈົນດັງຕຶກເທື່ອສຸດທ້າຍ ເຮົາກໍຈະຈື່ວ່າມັນດັງເທື່ອສຸດທ້າຍນັ້ນຕົວເລກໃດ. ແລ້ວກໍການວັດແທກນັ້ນມັນກໍຈະມີຄືເລກທາງລຸ່ມ ແລ້ວກໍເລກທາງເທິງນະ. ເລກທາງເທິງກໍຄືມັນດັງເທື່ອທຳອິດບ່ອນໃດກໍຄືຕົວເລກນັ້ນ ແລ້ວມັນດັງເທື່ອຕຶກເທື່ອສຸດທ້າຍບ່ອນໃດ ນັ້ນກໍຄືຕົວເລກທາງລຸ່ມນະ. ແລ້ວຕາມປົກກະຕິແລ້ວ ຄົນເຮົາຈະມີຄວາມດັນຢູ່ ຖ້າເລກທາງເທິງບໍ່ເກີນ 140 ເລກທາງລຸ່ມບໍ່ຫຼຸດ 90 ມິນລີແມັດບາຫຼອດ. ແລ້ວກະຄົນທີ່ອາຍຸ 45 ຈະມີຄວາມດັນເລືອດນີ້ 150 ຂຶ້ນໄປ ແລະຄົນທີ່ອາຍຸ 60 ແມ່ນ 160 ລົງມາ. ເດັກນ້ອຍແມ່ນ 70 ຫາ ທັບ 40 ນັ້ນກໍໝາຍຄວາມວ່າເດັກນ້ອຍຫັ້ນມີຄວາມດັນ 70 ເລກທາງເທິງ ແລ້ວກະ 40 ແມ່ນເລກທາງລຸ່ມ ດິນດີບາຫຼອດ. ແລ້ວກະຄົນທີ່ຢູ່ຂີດອັນຕະລາຍກໍຄື ມີຄວາມດັນເລືອດສູງແມ່ນ 180 ທັບ 90 ແລ້ວກະຄົນທີ່ມີຄວາມດັນເລືອດຕ່ຳກໍຄື 90 ທັບ 60 ແລ້ວກະຄົນທີ່ມີຄວາມດັນເລືອດອັນ 100 ທັບ 90 ຫຼືວ່າ 160 ທັບ 150 ແມ່ນຜູ້ນັ້ນໃກ້ຈະເສຍຊີວິດແລ້ວ. ການລາຍງານ